ບົດທີ 5 ກະວິນິຍາຍ. 1 ຄວາມໝາຍ ແລະ ຄວາມເປັນມາ. 1.1 ຄວາມໝາຍ. ກະວິນິຍາຍ ແມ່ນບັນດາເລື່ອງຍາວ ຫຼື ກະວິນິພົນ ທີ່ຂຽນເປັນກອນອ່ານທຳມະດາ, ຊຶ່ງຄົນລາວເອີ້ນວ່າ ໜັງສືຜູກ ຫຼື ໜັງສືນິທານ ເຊັ່ນ ໜັງສືນິທານທ້າວກາລະເກດ, ທ້າວສຸລິຍົງ, ທ້າວສີທົນ, ທ້າວສິນໄຊ ແລະ ນາງແຕງອ່ອນ. 1.2 ຄວາມເປັນມາ. ວັນນະຄະດີກະວິນິຍາຍ ໄດ້ກຳເນີດຂຶ້ນໃນສະໄໝອານາຈັກລາວລ້ານຊ້າງຮຸ່ງເຮືອງ ໃນສະຕະວັດ 16 ເຖິງ 17. ສາສະໜາໄດ້ສົ່ງຜົນສະທ້ອນເຖິງການກຳເນີດກະວິນິຍາຍ ໄດ້ປະດິດແຕ່ງເລື່ອງລາວຕ່າງໆຢູ່ຫຼວງຫຼາຍ ເຊັ່ນ ເລື່ອງທ້າວຈັນທະຄາດ, ທ້າວກາລະເກດ, ພະລັກພະລາມ, ຈຳປາສີ່ຕົ້ນ ແລະ ອື່ນໆ. 2 ເນື້ອໃນ. ເນື້ອໃນສ່ວນຫຼາຍແມ່ນອີງຕາມສະພາບສັງຄົມ, ສົມທົບກັບເລື່ອງເຄົ້າຊາດົກ ໂດຍຜ່ານທາງສາສະໜາ ແລະ ມີບາງເນື້ອໃນກໍອີງໃສ່ເຫດການໃນປະຫວັດສາດຂອງລາວໄດ້ ດັ່ງນີ້. ສ່ອງແສງເຖິງສັກດິນາລາວ ຍັງບໍ່ເປັນສັກດິນາລວມສູນ, ການຍາດຊິງປົກຄອງຫົວເມືອງຕ່າງໆ ທີ່ອ້ອມແອ້ມຂຶ້ນກັບຕົນ, ຍ້ອງຍໍສັນລະເສີນນ້ຳໃຈມະນຸດສະທຳ, ຄວາມສະຫຼຽວສະຫຼາດ, ຄວາມເກັ່ງກ້າສາມາດ, ຄຸນສົມບັດອັນດີເລີດ ແລະ ບົດບາດຂອງຜູ້ທຸກຈົນ ທີ່ສ້າງຄຸນງາມຄວາມດີຕໍ່ສັງຄົມ. ສ່ອງແສງເຖິງການຕໍ່ສູ້ເພື່ອຄວາມຮັກອັນບໍລິສຸດ, ຂໍຄວາມເປັນທຳຕໍ່ຄວາມຮັກ, ຊຶ່ງຕ້ອງໄດ້ຜ່ານຜ່າອຸປະສັກນານາປະການຈຶ່ງສຳເລັດ. ສ່ອງແສງເຖິງຄວາມໂຫດຮ້າຍ, ປ່າເຖື່ອນ, ບໍ່ມີເຫດຜົນ, ຂາດຄວາມຍຸຕິທຳຂອງຊົນຊັ້ນສັກດິນາ, ກ່າວປະນາມເຈົ້າຂຸນມູນນາຍທີ່ກົດຂີ່ຂູດຮີດລາຊະດອນ. ສ່ອງແສງເຖິງຄວາມອະທຳ ແລະ ຂໍ້ຂັດແຍ່ງໃນການຊິງດີຊິງເດັ່ນຢູ່ໃນສັງຄົມ. 3 ຄຸນຄ່າ. ກະວິນິຍາຍມີຄຸນຄ່າຫຼາຍດ້ານ ເຊັ່ນ ຄຸນຄ່າທາງດ້ານປະຫວັດສາດ, ຄຸນຄ່າທາງດ້ານວັນນະຄະດີ, ຄຸນຄ່າທາງດ້ານແນວຄິດສັງຄົມ, ຄຸນຄ່າທາງດ້ານສັນທະກະວີ.